ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະ ພີ່ນ້ອງເນາະ. ມື້ນີ້ກະຂ້ອຍວ່າຊິມາເຮັດຫວານແຕງນະທຸກຄົນນະ. ຕອນນີ້ກໍກຳລັງກຣີດໆໃຫ້ມັນເປັນຕອນນ້ອຍໆນະ ພີ່ນ້ອງເນາະ. ນີ້ແມ່ຄຸນມາເພິ່ນກຳລັງກຣີດ ພີ່ນ້ອງເອີຍ. ຕອນນີ້ເອົາພ້າກຣີດໃຫ້ມັນເປັນຕອນນ້ອຍໆ ຕອນນ້ອຍໆ. ອັນນີ້ຄືລູກສາວ ພີ່ນ້ອງເອີຍ ນ້ອງຊິນມາຢືນຂ້າງໆ ໂຫ ລະພີ່ ນີ້ແມ່ຄຸນມາເພິ່ນກຳລັງກຣີດ ກຣີດໄດ້ຫຼາຍເຕີບແລ້ວເດ້ ພີ່ນ້ອງເອີຍ. ເຂົ້າຈັກຄູ່ກໍເຮົາໂລະແລ້ວ ເປັນທີ່ຮຽບຮ້ອຍນະ ພີ່ນ້ອງເນາະ. ໂລະແລ້ວ ແລ້ວກໍຊິມາເທາະລົງ ພີ່ນ້ອງເອີຍ. ຕອນເທາະຕອນເພີນະ ຂ້ອຍກໍໄມ່ຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນະ ພີ່ນ້ອງເນາະ ກັບຕອນໂລະຕອນເພີນະ. ຕອນນີ້ຂ້ອຍມາຖ່າຍຕອນເອົາລົງແລ້ວເປັນທີ່ຮຽບຮ້ອຍນະ ພີ່ນ້ອງເນາະ. ໂອ້ ໜ້າຕາມັນເປັນຕາກິນ ເປັນຕາແຊບ ເປັນຕາແຊບ ພີ່ນ້ອງເອີຍ. ແລ້ວເຮົາກໍມີເຮັດເສີມໝົດນະ ພີ່ນ້ອງເອີຍ. ຖ້າເຮັດເສີມໝົດນັ້ນ ມັນຊິຈາງ ພີ່ນ້ອງເອີຍ ເພາະວ່າລະກະຢ້ານມັນມີຫວານແດ່. ນ້ຳຕານເຮົາກໍຊື້ມາຖົງມີເຍີະປານເລີນນະ ພີ່ນ້ອງເອີຍ. ຖ້າຊື້ມາຖົງລະໂລນັ້ນ ໜ້າຊິພໍຢູ່ ພີ່ນ້ອງເອີຍ. ອັນນີ້ຢ້ານມັນມີຫວານ ລະກະນ້ຳກະທິກໍຊື້ກ້ອງນ້ອຍມາ ເພາະວ່າເຂົ້າຈັກຄູ່ທັງແຕງນີ້ມັນຊິຈາງນະ ພີ່ນ້ອງເນາະ. ຖ້າເຮົາເສີຫຼາຍນະ ເຮົາກໍເສີມີໝົດ ພີ່ນ້ອງເອີຍ. ແຕງກະ ເຮົາແຕງສອງໜ່ວຍ ພີ່ນ້ອງເອີຍ ບົ່ມໄວ້ຕັ້ງແຕ່ມື້ນັ້ນ ພີ່ນ້ອງເອີຍ ສອງສາມມື້ ຍຳໆ ແລ້ວກໍບົ່ມໄວ້. ມື້ນີ້ກໍຊິມາເຮັດກິນ ພີ່ນ້ອງເອີຍ. ນີ້ ແລ້ວກໍຈົ່ງໄວ້ກະປະມານເຄິ່ງໜຶ່ງ ພີ່ນ້ອງເອີຍ. ເຮັດມີໝົດ ແຕງນີ້ກະ ພາເຮັດໝົດ ມັນຢ້ານມັນຈາງ ມັນເພເລີ. ນີ້ແມ່ຄຸນມາເພິ່ນກໍຊິມາເລາະໆໃສ່ຄືເກົ່ານະ ພີ່ນ້ອງເນາະ. ແລ້ວກໍເຮັດເປັນພີງນ້ອຍໆ ນ້ອຍໆ ຄືເກົ່າລະ ພີ່ນ້ອງເອີຍ. ຖ້າເຮັດພີງໃຫຍ່ເຮົາຊິຍຳຍາກໄດ໋ ພີ່ນ້ອງເອີຍ. ເຮັດພີງນ້ອຍແບບນີ້ແຄ່ນີ້ ແລ້ວກໍຊອຍໄປນຳ ກິນໄປນຳ ພີ່ນ້ອງເອີຍ. ນີ້ແມ່ຄຸນມາເພິ່ນກໍຊິມາກິນນີ້ ໂອ້ ເປັນຕາແຊບ ເປັນຕາແຊບ ເພາະວ່າຖ້າເຮັດໝົດ ກໍມັນກໍມີນັ້ນນະ ພີ່ນ້ອງເນາະ. ນີ້ກັດຄຳທີສອງ ພີ່ນ້ອງ ໂອ້ ກັດໄປຍຳໄປນະ ພີ່ນ້ອງເນາະ ເຮັດໄປຍຳໄປນຳ ກິນໄປນຳຫັ້ນນະ. ບາດນີ້ກໍຊິເອົານ້ຳຕານລົງເນາະ ພີ່ນ້ອງເນາະ. ນ້ຳຕານອັນນີ້ເຮົາຊິເອົານ້ຳຕານຕົ້ມນ້ຳຮ້ອນ ພີ່ນ້ອງເອີຍ ມາໂລະນ້ຳຕານໃຫ້ມັນເປື່ອຍໄວນະ. ຖ້າເຮົາມີຕົ້ມນ້ຳຮ້ອນ ຖ້າເຮົາເທລົງມັນນານເປື່ອຍ ພີ່ນ້ອງເອີຍ. ເອົານ້ຳຮ້ອນໂລະເອົາແຄ່ນີ້ ມັນເປື່ອຍໄວແນ່ເນາະ ພີ່ນ້ອງເນາະ. ນີ້ເທນ້ຳຕານລົງໄປໃຫ້ມັນຫວານໆ ພີ່ນ້ອງເອີຍ. ນີ້ຫຼັງຈາກນ້ຳຕານເພີລົງໄປເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ໜ້າຕາມັນກໍຊິປະມານນີ້. ແຕ່ທັນນະຄະລົດນະ ພີ່ນ້ອງເອີຍ. ນີ້ຊິຕື່ມນ້ຳຮ້ອນອີກ ພີ່ນ້ອງເອີຍ ຕົ້ມນ້ຳຮ້ອນມາໃໝ່ອີກ ຕົ້ມຮ້ອນແລ້ວກໍມາໂລະນ້ຳຕານອີກ ໂລະເທາະລົງໄປຫັ້ນນະ ພີ່ນ້ອງເນາະ. ມັນຍັງເປື່ອຍຄັກຢູ່ນະ ຕະລຸມພຸ້ນກະຍັງຄະລົດມາເລີຍ ກະນ້ຳຕານຍັງເປັນກ້ອນເປັນກ້ອນຢູ່ຕະລຸມພຸ້ນນະ ພີ່ນ້ອງ. ເຮົາກໍຊິເອົານ້ຳຮ້ອນລົງໄປອີກ ບາດນີ້ກໍຊິໃສ່ກະທິລົງໄປ ພີ່ນ້ອງເອີຍ ກະທິກ່ອງ ພີ່ນ້ອງ. ກ່ອງນີ້ກໍກ່ອງ 18 ພັນ ຫຼືກ່ອງ 20 ພັນນະ ພີ່ນ້ອງ ກະທິກ່ອງນີ້ກໍປະມານນີ້. ນີ້ແມ່ຄຸນມາປະມານໄຂ ພີ່ນ້ອງ ໂອ້ ໄຂກໍໄຂຍາກໆ ພີ່ນ້ອງເອີຍ ໄຂຍາກ ເປັນບິດສອງສາມບາດຍັງມີໄດ້ຢູ່. ນີ້ ໂອ້ ເຂົ້າມາຄືໆ ພີ່ນ້ອງເອີຍ. ນີ້ຫຼັງຈາກແກະໄດ້ເພີແລ້ວ ບາດນີ້ກໍຊິເທກະທິລົງໄປ ພີ່ນ້ອງເອີຍ. ວ້າ ໜ້າຕານ້ຳກະທິ ນີ້ ວ້າ ໂຮຍໃຫ້ມັນໂຖໆແບບນີ້ນະ ພີ່ນ້ອງເອີຍ. ຫຼັງຈາກໂຮຍໂຖແລ້ວກໍເຮົາກໍຊິມາຄະລົນນະ ພີ່ນ້ອງເອີຍ. ອັນນີ້ແມ່ຄຸນມາຊິຕັກຂີ້ເຫຍື້ອອອກ ເພິ່ນເຫັນຂີ້ເຫຍື້ອຕອນໜຶ່ງ ພີ່ນ້ອງເອີຍ ຂີ້ເຫຍື້ອຕອນໜຶ່ງ ອ້າວ ເປັນໂຄລນໂຄລນຫາມີເຫັນຢູ່. ອ້າວ ເຫັນແລ້ວ ບາດນີ້ຕັກອອກຖິ້ມ ບາດນີ້ ບາດນີ້ກໍຊິເທລົງຈົນໝົດພຸ້ນລະ ນ້ຳກະທິ ພີ່ນ້ອງ. ໜ້າຕານ້ຳກະທິເຮົາມາແລ້ວກໍເປັນຕາກິນແລ້ວເດີ ພີ່ນ້ອງເອີຍ. ບາດນີ້ນະ ເປັນຕາກິນເປັນຕາແຊບເຮົາມາແລ້ວໄດ໋ ບາດນີ້ນະ. ໂອ້ ນີ້ຕື່ມນ້ຳຮ້ອນຕົວນີ້ລົງໄປ ບາດນີ້ ຢອດນ້ຳຮ້ອນລົງໄປຈັກໜ້ອຍ ນີ້ ຄອງລົງໄປໃສ່ກ່ອງກະທິ ພີ່ນ້ອງເນາະ. ນີ້ ເທລົງມາຄືເກົ່າ ຄະລົນ ບາດນີ້ຄະລົນໃຫ້ມັນເຮົາດີເດ້ ບາດນີ້ໄດ໋. ຄະລົນໃຫ້ມັນເຮົາດີ ເທຮຽບຮ້ອຍ ພີ່ນ້ອງເອີຍ. ແລ້ວແມ່ຄຸນມາເພິ່ນກະຄະລົນຕໍ່ນະ ພີ່ນ້ອງເນາະ. ນີ້ຄະລົນໂຄເລໂຄເລໄປແບບນີ້ລະ ພີ່ນ້ອງເອີຍ. ນີ້ ໂອ້ ຄະລົນ ຄະລົນຫຼືໂຄເລເນາະ ພີ່ນ້ອງເນາະ ປະມານນີ້. ຄົນໄປຄົນມາ ຄົນໄປຄົນມາ ເຮີນ້ຳຕານມັນເປື່ອຍ ພີ່ນ້ອງເອີຍ. ຕອນນີ້ນ້ຳຕານມັນຍັງມີເປື່ອຍຢູ່ ຫັດກັດໆໆຢູ່ລຸ່ມພຸ້ນນະ. ໂອ້ ນີ້ ຫຼັງຈາກນັ້ນເພີແລ້ວ ແລ້ວກໍຈັກໜ້ອຍກໍເຊັ່ນກໍຊິມາຊິມເດ້ ພີ່ນ້ອງເອີຍ. ຈັກໜ້ອຍນີ້ໄດ໋ ແມ່ຄຸນມາເພິ່ນຊິມເບິ່ງເດ້ ຈັກໜ້ອຍນີ້ໄດ໋ ວ່າມັນຫວານບໍ່ ຫຼືມັນມີຫວານເນາະ ພີ່ນ້ອງເນາະ. ນີ້ ເພິ່ນຊິມແລ້ວ ຊິມ ອຶບ ກັບ ອໍ ເປັນແນວໃດ ຫວານບໍ່? ເປັນວ່າຫວານ ມີຫວານແຮງປານເລີ ເພາະວ່ານ້ຳຕານມັນມີຫຼາຍປານເລີນະ. ຖ້າຊື້ນ້ຳຕານມາຕື່ມໜ້າຊິຫວານກວ່ານີ້. ນີ້ ຂ້ອຍວ່າຖ້າຕື່ມເກືອ ພີ່ນ້ອງເອີຍ ຖ້າໄປຕື່ມເກືອນະ ມັນມີເຄັມ ລົດຊາດມັນມີເຂັ້ມຂຸ້ນ. ເພິ່ນນະກິນມີມັກເສີເກືອ ພີ່ນ້ອງ ສ່ວນຫຼາຍເພິ່ນເຮັດຫວານ ເພິ່ນມີເສີເກືອເດ້ ພີ່ນ້ອງເອີຍ. ແມ່ຄຸນມາເພິ່ນນັ້ນໃດ ຂ້ອຍເສີເກືອ ພີ່ນ້ອງເອີຍ ລົດຊາດມັນເຂັ້ມຂຸ້ນຂຶ້ນມາ ແລ້ວກໍມັນແຊບ ລົດຊາດມັນຊິຕ່າງດຽວເດ້ ພີ່ນ້ອງເອີຍ. ຖ້າເຮົາເສີເກືອກັບເຮົາມີເສີເກືອນັ້ນນະ ມັນກໍຊິເປັນຈາງເຈົ້າລາວຢູ່. ຖ້າເຮົາມີເສີເກືອນະ ຖ້າເຮົາເສີເກືອມັນກໍຊິເຂັ້ມຂຸ້ນຂຶ້ນມາ ຄືບໍ່ຫວານ ຫວານເປັນແບບໜຶ່ງອີກ ສຳລັບຂ້ອຍນະ. ສຳລັບນີ້ຂ້ອຍກໍຊິມາຕັກກິນແລ້ວນະ ພີ່ນ້ອງເອີຍ. ນີ້ ຄຳໃຫຍ່ໆເລີຍເດ້ ຕັກກິນຕາແຊບ ຕາແຊບເລີຍນີ້. ວ້າຍ ຄຳໃຫຍ່ ຄຳໃຫຍ່ ໂອ້ ແຊບໆ ພີ່ນ້ອງເອີຍ. ສຳລັບຄລິບນີ້ກໍຊິພາພີ່ນ້ອງເບິ່ງມາຊົມ ສ່ຳນີ້ລະເນາະ ພີ່ນ້ອງເນາະ.